ເຮັດບ່ອນດັງ ບ່ອນຂຶ້ນ ແລ້ວກໍບ່ອນດັງໄຟກໍຍັງຊິເຮັດໃຫ້ຢູ່. ໂດຍ ມີແຕ່ເຂົາຊິເອົາກະເບື້ອງນັ້ນມຸງກະເດີບມື້ນີ້. ເພາະວ່າມື້ຄືນນີ້ເຮັດຟ້າວໆ ພີ່ນ້ອງເອີຍ. ແມ່ນ ເພາະວ່າບ່າວເກັ່ງເພິ່ນກະແທກໄວ້ແລ້ວ ມີແຕ່ຊິຕັດ ຕັດ ຕັດ ແລ້ວເອົາມືນະປາດ ປາດເນາະ. ແມ່ນ ເງິນນະເພິ່ນຊື້ພື້ນເດີພີ່ນ້ອງເອີຍ ທີ່ແມ່ນະມອບໃຫ້ມື້ນັ້ນຫັ້ນ. ໂດຍ ຊື້ພື້ນນະ. ໂດຍ ເຈົ້າຂັ້ນນະມັນຊິແຄບເຮືອນເຈົ້ານີ້ແມ່ເຖົ້າເອີຍ. ແຄບແມ່ນ. ເຮົາ ສຳລັບຄວາມຄິດລູກນະ ບໍ່ຢາກໃຫ້ຂັ້ນເດີແມ່ເຖົ້າເດີ. ໂດຍ ຖ້າມາກໍນອນ ຊິເປັນຫຍັງເດ້ ແມ່ລູກກໍນອນນຳກັນພີ່ນ້ອງເອີຍ ນັ້ນນີ້ນຳໝູ່ນີ້ແຫຼະ. ມັນແຄບ. ມີຂັ້ນແລ້ວ ວ່າ ໂດຍ ຊິຂັ້ນກະ ນັ້ນແທ້ກະເອົາຜ້າກັ້ງເອົາ. ເຮີ້ຍນາ. ແມ່ນຫັ້ນແຫຼະ. ເຫັນມາກ ອົດໄປຫັ້ນລະ. ໂດຍ ໃຈເຢັນໆໄປລະ. ອົດເອົາ. ເຂົ້າໃຈແມ່ເຖົ້າເອີຍ ເຮົາເຂົ້າໃຈ. ໃຈເຢັນໆ ຍາມເພິ່ນມາເພິ່ນ. ແມ່ນຫັ້ນແຫຼະ ພວກເຮົາກໍແຕ່ໂຟກັສແຕ່ເຈົ້າຫັ້ນແຫຼະ ເຮົາອີ່ຕົນເຈົ້າ. ພີ່ນ້ອງເອີຍເນາະ ຜູ້ເຖົ້າຫັ້ນຄິດວ່າບັ້ນປາຍຊີວິດອາຍຸສ່ຳນີ້ ຢາກໃຫ້ມີບ່ອນນອນດີໆ. ແມ່ນ. ຄັນວ່າມາເຮັດຖ່ານກໍໃຫ້ນອນບ່ອນທີ່ວ່າມັນບໍ່ຮົ່ວໃສ່ຫົວ. ແມ່ນ. ຖ້າວ່າເມືອນອນເຮືອນປູນ ຄືເຮືອນແມ່ບິ້ງພໍ່ເພັດສ້າງໃຫ້ ກໍໄດ້ນອນບ່ອນຄັກ. ແມ່ນ ພີ່ນ້ອງເອີຍ ຄິດເຫັນຫົວອົກແມ່ຕູ້ຄຳເນາະ. ແມ່ນ ວ່າແລ້ວກໍຊິໄຫ້. ຄິດເຫັນແມ່ເຖົ້າເອີຍ ເຮົາຄິດເຫັນ ເພາະວ່າເຮົາເຄີຍຜ່ານຈຸດນັ້ນມາ. ກໍແມ່ນ ເຫັນໝູ່ໄດ້ພື້ນຫຼາຍ ແຕ່ວ່າເຮົາຢາກໄດ້ ແຕ່ບໍ່ມີແນວແກ່ ແລ້ວກໍເຮັດບໍ່ໄດ້ຫັ້ນນະ. ກັບມີແຮງແລ້ວ. ແລ້ວມາທຽບໃສ່ຄືແມ່ຕູ້ຄຳຕອນນີ້ຫັ້ນນະ. ອາໄສລູກອາຫຼານກໍປະມານສ່ຳນັ້ນຫັ້ນນະ. ພີ່ນ້ອງເນາະ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສຸຂຸສຸຄົນພີ່ນ້ອງ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ຫຼັງຈາກວ່າຕູບແມ່ຕູ້ຄຳສຳເລັດເນາະພີ່ນ້ອງເນາະ ມື້ຄືນນີ້ກໍຈົນ 7 ໂມງພີ່ນ້ອງເອີຍ 7 ໂມງ 8 ໂມງພຸ້ນແຫຼະ ພາກັນງົມມືດເມືອພີ່ນ້ອງເອີຍ. ຖືວ່າແໜ້ນໜາຖາວອນພີ່ນ້ອງເອີຍ. ເຂົ້າມາອັບເດດເບິ່ງກ່ອນເນາະ ມື້ນີ້ແຫຼະແມ່ຕູ້ເພິ່ນຊິຂຶ້ນນອນພີ່ນ້ອງເອີຍ ນອນຕູບໃໝ່ ເປັນຈັ່ງໃດ ຊິຍ້າຍມານອນຕູບໃໝ່ພີ່ນ້ອງ. ຝັນດີໃຫ້ກະໄຄແດ່ແມ່ຕູ້ເພິ່ນວ່າ. ໂດຍ ພີ່ນ້ອງເອີຍ ກວາດຂີ້ເລື່ອຍລະບາດນີ້. ສະບາຍດີເດີຕູ້ເດີ. ໂດຍ ແປງຂີ້ເລື່ອຍໄວ້ລະຕິ? ຊິແປງ ມາໄວ້ນີ້ຊິ ໂດຍ ໃຫ້ເປັນກອງບ່ອນໃດບ່ອນໜຶ່ງເນາະແມ່ເຖົ້າເນາະ. ມັນເປັນກອງໄວ້. ເອົາ ໂດຍ ຖືວ່າບ່ອນນີ້ກໍບໍ່ໄດ້ເຜົາແລ້ວພີ່ນ້ອງເອີຍ ເປັນຕູບແລ້ວ ທຳຄວາມສະອາດໄວ້ແລ້ວເນາະ ແປນເອີດເຕີດບາດນີ້. ໄມ້ຕອກຂອກຕາ. ໂດຍ ເບິ່ງເດີ ໜີບໄມ້ໃຫ້ແມ່ຕູ້ກ່ອນພີ່ນ້ອງເອີຍ. ເອົາແມ່ຕູ້ ຊິໜີບໄມ້ໃຫ້ແມ່ຕູ້ກ່ອນ ຈະໄດ້ຍິນສຽງຄັກເນາະແມ່ເນາະ. ໂດຍ ຂໍອະນຸຍາດເດີຕູ້ເດີ. ໂອເຄ ໃສ່ໄມ້ໃຫ້ລາວເລີຍ. ແປງຂີ້ເລື່ອຍໄວ້. ມື້ນີ້ຫັ້ນພັກຜ່ອນບໍ່ມື້ນີ້ແມ່ເຖົ້າ? ພັກຜ່ອນແຫຼະມື້ນີ້. ງຽບສະໝ້ອຍເນາະ ມື້ນີ້ວັນພັກຊົມກໍວ່າວັນພັກຜ່ອນພີ່ນ້ອງເອີຍ. ວັນພັກຜ່ອນ. ແຕ່ສຳລັບບ່າວພາມີຫັ້ນ ຄືຊິບໍ່ໄດ້ພັກຄືເກົ່າ ໄປຄືເກົ່າແມ່ເຖົ້າເອີຍ. ໄປຄືເກົ່າບໍ່? ໂດຍ ຖ່າຍຄລິບຄືເກົ່າ. ແມ່ນນະ. ຍັງມີວຽກເຮັດຢູ່ພີ່ນ້ອງເອີຍ. ນີ້ແຫຼະວຽກກໍຄືພຸ້ນແຫຼະ ມື້ແລງພຸ້ນຈັ່ງໄດ້ພັກຜ່ອນບາດດຽວແມ່ເຖົ້າເອີຍ. ແມ່ນນະ ມື້ແລງຊິໄດ້ພັກຜ່ອນນອນພຸ້ນລະ. ໂດຍ ໜາເຕີບເນາະ ເພາະວ່າຂີ້ເລື່ອຍສາວນ້ອຍແຕ່ກີ້ພີ່ນ້ອງ ລາວຄູນຂຶ້ນຄູນຂຶ້ນແລ້ວມັນໜາ. ບໍ່ ມັນ ດິນເດີມຢູ່ພຸ້ນແຫຼະ ມັນຄູນຂຶ້ນແຕ່ເກົ່າ. ນີ້ໄດ້ມີເດ້ນີ້ ມີແຕ່ຫຍ້າທັງເມັດໂລດ. ໂດຍ ຕອນນີ້ ຍັງແຕ່ທາງເຂົ້າຫັ້ນແຫຼະແມ່ເຖົ້າເອີຍ. ປະ ພາລູກຫຼານໄປເບິ່ງແດ່ FC ກໍຢາກເບິ່ງກາງເວັນພີ່ນ້ອງເອີຍ. ເພິ່ນຄອມເມັນ ໂອ້ຍ ດີໃຈຫຼາຍແມ່ຕູ້ໄດ້ຕູບໃໝ່ແມ່ເຖົ້າເອີຍ. ດີມົກດີໃຈ ຂອບບຸນຂອບຄຸນແມ່ບຸນທະວີເນາະພີ່ນ້ອງເນາະ. ໂດຍ ຂອບຄຸນຂອບຄຸນ. ໂດຍ ຜູ້ໃຫຍ່ໃຈດີໃຈບຸນຊ່ອຍເຂົ້າມາ ຊ່ອຍ ກໍຂໍໃຫ້ບຸນຄ້ຳນຳສູ່ເດີຕູ້ວີເອີຍ. ບຸນຄ້ຳນຳສູ່ຄູ່ໆຄົນ. ໂດຍ ໄປເບິ່ງທາງພຸ້ນແມ່ຕູ້ເອີຍ ບາດນີ້. ຊ່ອຍແມ່ຕູ້. ໂອ້ ຄືລົດບ່າວເກັ່ງກັບສາວລາຕີແທ້ນີ້. ແມ່ນລະ. ໄປຫາໜໍ່ໄມ້ບໍ່? ໄປຫາໜໍ່ໄມ້ເລີຍເດ້. ໂດຍ ກັບຍັງຄາກັບຕູບອັນນີ້ແຫຼະພີ່ນ້ອງເອີຍ ບ່າວພາມີຫັ້ນບໍ່ໄດ້ມ້າງເນາະ ເພາະວ່າ ຄືຮູ້ແຫຼະ ເປັນເອື້ອຍແອນນາລາວເອົາກະສອບກະແສບໄວ້ ກໍບໍ່ຢາກເຮັດຂອງເພິ່ນພີ່ນ້ອງເອີຍ. ທາງນີ້ກໍແປນແລ້ວເນາະຕູ້ເນາະ. ແປນເດ້ ເອົາໜໍ່ໄມ້ເສົາ. ໂດຍ ແຕ່ວ່າອັນນີ້ນັ້ນ ບ່າວເກັ່ງນະ ເພິ່ນຊິເອົາເມີນປາດອອກໃຫ້ຢູ່ເດີແມ່ເຖົ້າເດີ. ໂດຍ. ປາດເປັນຊ່ອງວ່າງຂອງທາງຂຶ້ນພີ່ນ້ອງເອີຍ. ແມ່ນ. ໂດຍ ແຕ່ວ່າຕອນນີ້ນະ ເຮົາເບິດງົບແລ້ວແມ່ເຖົ້າເອີຍ. ໂດຍ. ເງິນແມ່ຕູ້ວີກໍເບິດງົບແລ້ວ ກະ ແມ່ນ. ເບິ່ງໄປນຳກັນພີ່ນ້ອງເອີຍ. ໂດຍ ແຕ່ກະບ່າວເກັ່ງເພິ່ນຍັງຊິເຮັດໃຫ້ຢູ່ອັນນີ້ແມ່ເຖົ້າເອີຍ. ດັງໄຟນີ້ບໍ່? ເຮັດບໍ່ດັງໄຟ? ບ່ອນຂຶ້ນ ແລ້ວກະບ່ອນດັງໄຟກໍຍັງຊິເຮັດໃຫ້ຢູ່. ໂດຍ. ມີແຕ່ເຂົາຊິເອົາກະເບື້ອງນັ້ນມຸງກະເດີບມານີ້. ແຕ່ກໍຕ້ອງຖ້າໃຫ້ວ່າງກ່ອນແມ່ເຖົ້າເອີຍ. ເອີ ວ່າງກ່ອນ. ໂດຍ. ກໍໄດ້ ແມ່ນແລ້ວ. ແລ້ວພວກລູກກໍຊິເຮັດໃຫ້. ອີ່ຕົນພີ່ນ້ອງເອີຍ ຈັກຊິວ່າຈັ່ງໃດ. ມັນກໍ ເນາະ ພັກຜ່ອນຊິກ່ອນ. ໂດຍ ພີ້ແຫຼະ ຕໍ່ອອກມາພີ້ແຫຼະຕູ້ເອີຍ ພີ້ມາ ມາພີ້ແມ່. ສະຖານທີ່ນີ້ນະກວ້າງຢູ່ພີ່ນ້ອງ. ແມ່ນ. ສະຖານທີ່ນີ້ກວ້າງຢູ່. ຫາບຫຍັງເນາະຊຸນນະ? ໃນຫັ້ນນະຍັງ ເພາະວ່າມື້ຄືນນີ້ເຮັດຟ້າວໆ ພີ່ນ້ອງເອີຍ. ແມ່ນ. ເພາະວ່າບ່າວເກັ່ງເພິ່ນກະແທກໄວ້ແລ້ວ ມີແຕ່ຊິຕັດ ຕັດ ຕັດ ແລ້ວເອົາເມີນນະປາດ ປາດເນາະ. ແມ່ນ. ແລ້ວກໍເປັນຮ່ອມຂອງອັນນັ້ນຂຶ້ນ. ອັນນີ້ຫັ້ນຂອງເອື້ອຍແອນນາ ຕູບເອົາໄວ້ກະສອບ ລາວກໍບໍ່ຢາກຕ້ອງ ພີ່ນ້ອງເອີຍ ເວົ້າຕົງໆ ລະບໍ່ຢາກເຮັດຂອງເພິ່ນ. ອັນນີ້ກໍຖ່ານເນາະ. ແມ່ນ. ຊິຂໍຊື້ນຳລາວຢູ່ ແມ່ຕູ້ວີວ່າຂໍຊື້ຈັກສອງສອບ. ຈານຫຸນໄດ້ນີ້. ສະບາຍດີລາຕີ. ສະບາຍດີ. ຫາບຫຍັງ ເອົາມາເບິ່ງດູ. ໜໍ່ໄມ້. ແມ່ນບໍ່? ແມ່ນ ຫາກະມາຮອດ. ໃຊ້ຫາບມາເບິ່ງແດ່. ຫາບມາເບິ່ງແດ່ ອ້າຍເກັ່ງ. ໜໍ່ໄມ້ກໍໄດ້ຫາບ. ປະໄວ້ຢູ່ພຸ້ນເດ້ ທາງໜ້າ. ດຽວຈັ່ງວ່າໄປເບິ່ງ. ເບິ່ງດູແມ່ເຖົ້າ ອັນນີ້ຫັ້ນ ເຈົ້າກຽມໄວ້ລະບໍ່ນີ້ຫະ? ກຽມຊິນອນມື້ແລງນີ້ບໍ່? ກຽມໄວ້ແລ້ວເດ້. ໃຊ້ລອງປິດເບິ່ງດູປະຕູເຈົ້ານະ. ປິດເບິ່ງດູ. ປິດ ຂ້າງນີ້ໄກ່ກໍມາຮອດພີ້. ໄກ່ກໍມາຮອດພີ້ ຂ້າງນີ້ ອັນນີ້ຫາປະຕູແມ່ຕູ້ພີ່ນ້ອງເອີຍ. ຂ້າງນີ້ຕິຊື່. ໂດຍ. ເງິນນະເພິ່ນຊື້ພື້ນເດີພີ່ນ້ອງເອີຍ ທີ່ແມ່ນະມອບໃຫ້ມື້ນັ້ນຫັ້ນ. ໂດຍ ຊື້ພື້ນນະ. ໂດຍ. ຖ່ານກໍຊ່ຳນັ້ນລະ ຂາຍກໍໄດ້ສີ່ຊອບ ຂາຍໄດ້ສອງຊອບ ກໍໄປຊື້ກິນເບັດລະ. ປິດໄວ້ຊະກ່ອນ. ຊື້ນ້ຳຊື້ໃນລະ. ໂດຍ. ປິດໄວ້ແລ້ວມັນຊ້ຳຊາ ພໍໄດ້ອັນນັ້ນກໍຢ້ານໄກ່ຂຶ້ນເນາະ. ໄວ້ ຢ່າໄກ່ ອ້າວ ໄກ່ກໍມາ ພີ້ກໍມານຳ. ພາເຮົາຂຶ້ນເບິ່ງໄດ້ແມ່. ຂຶ້ນເລີຍ. ຂໍອະນຸຍາດເດີແມ່ເຖົ້າເດີ ຂໍອະນຸຍາດຖ່າຍແດ່ເດີ. ໂດຍ ຂໍອະນຸຍາດຂຶ້ນພີ່ນ້ອງເອີຍ. ຂຶ້ນໂລດ. ໃຫ້ພໍໄດ້ຊະຂຶ້ນຊະກ່ອນບັນໄດກໍໄດ້. ໂດຍ. ເດ້ເນາະ. ໂດຍ. ເອົາ ຢູ່ແບບນີ້ແຫຼະແມ່ເຖົ້າເອີຍ ແບບເຮົາມີນີ້ແຫຼະແມ່ເຖົ້າເອີຍ. ໂດຍ. ຄັນວ່າໂຕໃດມັນເປື້ອນແຮງເດີຕູ້ເດີ ກະວ່າມັນເປື້ອນແຮງແລ້ວ ເຈົ້າບໍ່ເອົາຂຶ້ນມາ. ໂດຍ. ເພາະອີ່ຫຍັງ ເຮົາຢ້ານຂີ້ເຂັບແມງງອດ. ໂດຍ. ລາວກໍມີຊ່ຳນີ້ພີ່ນ້ອງເອີຍ ກໍຢູ່ຊ່ຳນີ້ ນັ່ງຢູ່ຫັ້ນກໍໄດ້ແມ່. ມີຊ່ຳນີ້. ໂດຍ. ມີຊ່ຳໃດຢູ່ຊ່ຳນັ້ນ ແຕ່ວ່າ ແມ່ນ ຖ້າມັນເປື້ອນຫຼາຍກໍເຮົາບໍ່ຢາກເອົາຂຶ້ນ ຢ້ານມັນມີເຊື້ອໂລກແມ່ເຖົ້າເອີຍ ເຈົ້າກໍ ກໍແມ່ນ ອັນນັ້ນແລ້ວ. ໂດຍ. ອັນນີ້ຊິ ພໍໄດ້ນອນເນາະ ພໍໄດ້ນອນມາເກົ່າ ແຊງໆ ແຕ່ແຊງໆ ມາໂຊ. ໂດຍ. ອັນນີ້ນະ. ອ້າວ ຊ່ຳນີ້ກໍຢູ່ຊ່ຳນີ້ແຫຼະແມ່ເອີຍ. ຢູ່ໄປຊ່ຳນີ້ກໍ ໂດຍ. ໄດ້ລະ. ເດ້ ກວ້າງເຕີບເນາະແມ່ເຖົ້າເນາະ. ໂດຍ. ເດ້ ລາວຂົນຂຶ້ນມາແລ້ວພີ່ນ້ອງເອີຍ ລາວກໍ ນີ້ແຫຼະ ຖ້ວຍບ່ວງຫ້ອງຊາມ ເພິ່ນກໍເອົາມາໂຕຈົບເຈືອຢູ່. ອັນໃດທີ່ວ່າມັນບໍ່ເປັນຕາ ເຮົາກໍບໍ່ເກັບຂຶ້ນແມ່ເຖົ້າເອີຍ ມັນເປື້ອນແຮງ ເຈົ້າກໍບໍ່ເອົາຂຶ້ນເນາະຕູ້ເດີ. ໂດຍ. ຢ່າງເຊັ່ນອັນ ຄືໂຕທີ່ວ່າມັນຢູ່ທາງຂຶ້ນຕູບເຈົ້າຫຼັງນັ້ນຫັ້ນ ມັນເປື້ອນແຮງ ແບບຜ້າເປັນຜ້າຂີ້ຫຼອກຂີ້ລິ້ວ ອັນດຳ ສີດຳໆ ແມ່ຕູ້ກໍບໍ່ເອົາຂຶ້ນຕູ້ເອີຍ. ບໍ່ໄດ້. ໂດຍ. ເຄື່ອງອີ່ນາທັງເມັດໄດ້. ໂດຍ. ເປັນໄມ້ຕອງ ແລ້ວກໍໄປຖິ້ມກໍເປັນ ມັນຄືໄປຖິ້ມ. ກໍຢ່າລາວແຫຼະເນາະ ເຮົາກໍເຂົ້າໃຈຢູ່ວ່າເພິ່ນເປັນຄົນແນວນັ້ນ. ຄົນນັ້ນກໍປະ ເປັນແນວນັ້ນຢູ່ຫັ້ນ. ໂດຍ. ຫຼັກໆນີ້ໃຫ້ໂຟກັສທີ່ແມ່ເຖົ້າເນາະພີ່ນ້ອງເນາະ ຊ່ອຍຄົນເຖົ້າອາຍຸ 83 ປີ ພີ່ນ້ອງເອີຍ. ໂດຍ. ບ່າວພາມີຫັ້ນບໍ່ມີຫຍັງຊ່ອຍ ແຕ່ມີຊິຊ່ອຍຖ່າຍ ຄືຕອນນີ້ຫັ້ນງົບແມ່ເຖົ້າເອີຍ ໂດຍ ທີ່ຊິເຮັດເຮືອນຄົວ ໂດຍ ແລະກະງົບທີ່ຈະເຮັດປະຕູນີ້ແມ່ເຖົ້າເອີຍ ໂດຍ ມັນເບິດແມ່ເຖົ້າເອີຍ ໂດຍ ພໍດີເບິດ ຄືທາງງົບທາງແມ່ຕູ້ວີ ໂດຍ ແຕ່ວ່າຄືເບົາເກັ່ງກະຖ້າເພິ່ນວ່າງເນາະ ແລະ ໂດຍ ນ້ອງເຂີຍໄດ້ຍິນເພິ່ນເວົ້າວ່າເພິ່ນຊິ ນີ້ແຫຼະ ສັງກະສີເກົ່ານີ້ແຫຼະ ມັນຍັງຢູ່ ຍັງແຫຼະ ໂດຍ ແລະຊິມາຕອກເຮັດປະຕູໃຫ້ ໂດຍ ເພາະວ່າລາຍພັບ ລາຍກອນບານພັບຫັ້ນ ຊື້ມາແຕ່ມື້ນັ້ນແລ້ວແມ່ເຖົ້າເອີຍ ໂດຍ ໂດຍ ແລະພີ່ນ້ອງເອີຍ ຄືແມ່ຕູ້ເນາະ ກະໃຈບຸນໃຈກຸສົນ ຄືແມ່ຕູ້ວີ ພີ່ນ້ອງເອີຍ ເພິ່ນກະ ໂດຍ ອີ່ຕົນແມ່ເຖົ້າເອີຍ ແມ່ນ ເຮົາກະ ໂດຍ ກໍ ບໍ່ມີຫຍັງຊ່ອຍເຈົ້າແຫຼະ ມີແຕ່ ແມ່ທະວີ ແມ່ຕູ້ຂອບໃຈ ຂອບ ໂດຍ ຂອບໃຈເດ້ ເພິ່ນນະ ຢູ່ດີມີແຮງເດີ ໃຫ້ເພິ່ນເຈັບແນວໃດໄຂ້ຢ່າມີໄດ້ ໃຫ້ເພິ່ນຫາໄດ້ເງິນຄຳເພີ່ມມາ ລູກຫຼານໄຫຼມາເດີ ໂຮມເຈົ້າຊົນ ໂດຍ ຫຼາຍຂຶ້ນກວ່າເກົ່າ ສາທຸ ແມ່ເຖົ້າເອີຍ ໝັ້ນຍືນ ກໍມີກໍຄືກັນ ນຳກັນໄປ ໃຈບຸນເດີ ແມ່ຕູ້ກໍຊ່ອຍແມ່ຕູ້ຊ່ຳນັ້ນລະ ລູກຫຼານກໍຢູ່ດີມີແຮງເດີ ນຳກັນ ໂດຍ ໃຫ້ສິ່ງໃດກໍໄດ້ສິ່ງນັ້ນເດີ ຢູ່ໝັ້ນຍືນ ໃຫ້ສົມພອນຫັ້ນແຫຼະ ໂດຍ ອັນຄວາມຄຳອວຍພອນຂອງແມ່ຕູ້ກໍໃຫ້ສົ່ງຜົນໃຫ້ເຈົ້າຢູ່ດີມີແຮງແມ່ເອີຍ ໂດຍ ນີ້ ກວ້າງເຕີບໄດ໋ພີ່ນ້ອງເອີຍ ກວ້າງເຕີບ ມີແຕ່ໃຫ້ເຂົາເອົາເມີນນີ້ແຫຼະ ເພາະວ່າບ່າວເກັ່ງລາວຈົ່ງໄວ້ຢູ່ນີ້ ປາດນີ້ພີ່ນ້ອງເອີຍ ແມ່ນ ປາດນີ້ແລ້ວກະ ນີ້ ວິດຫົວຢູ່ດອກ ບ່າວພາມີສູງເຕີບກໍຍັງວິດ ແມ່ນ ນີ້ປາດອອກ ແລ້ວກະ ອັນນີ້ຫັ້ນເປັນວົງກົບເລີຍ ອັນນີ້ພີ່ນ້ອງເອີຍ ແມ່ນ ສອງອັນນີ້ ແມ່ນ ຫຼືເພິ່ນຊິຫາໄມ້ແນບມາກໍໄດ້ ເກັບເອົານຳໝູ່ນີ້ແຫຼະ ໂອ້ຍ ເກັບນຳ ໂດຍ ສັງກະສີອັນນີ້ກໍເຮັດໄດ້ພີ່ນ້ອງ ປະຕູນີ້ ໄດ້ ມີແຕ່ຄ່ອຍລົງແຫຼະແມ່ເຖົ້າເອີຍ ບ່ອນນີ້ຫັ້ນ ໂດຍ ເຮົາກໍເອົາໄປຕາມນ້ຳພີ່ນ້ອງເອີຍ ນ້ຳມັນໄຫຼໄປທາງໃດ ເຮົາກໍໄຫຼຕາມນ້ຳຫັ້ນແຫຼະ ແມ່ນ ນ້ຳກໍຄືເອື້ອຍແອນນາເນາະ ເວົ້າຕົງໆ ພີ່ນ້ອງເອີຍ ແມ່ນ ລາວເອົາໄວ້ເກັບກະສອບຂອງລາວ ກໍປະໄວ້ນີ້ເນາະ ແມ່ນ ວ່າຈັ່ງໃດ ລາວບໍ່ຂຶ້ນມານອນ ເຈົ້າກໍນອນແມ່ເຖົ້າເອີຍ ໂອ້ຍ ບໍ່ຂຶ້ນມານອນ ແມ່ຕູ້ກໍນອນຜູ້ດຽວ ຄືລາວຫັ້ນ ເຮົາເຂົ້າໃຈຢູ່ວ່າລາວເປັນແນວນັ້ນພີ່ນ້ອງ ຄັນໄປຖືສາຄົນແບບນີ້ພີ່ນ້ອງເອີຍ ແມ່ນ ຊິບໍ່ໄດ້ກິນເຂົ້າຈັກເທື່ອແຫຼະ ແມ່ນ ເຮົາຜູ້ອັນນັ້ນ ເຮົາກໍອັນນັ້ນຫັ້ນນະ ເຮົາກໍເອົາໄປຕາມເພງ ໂດຍ ໄປຕາມເພງພີ່ນ້ອງເອີຍ ໄປຕາມເພງ ແມ່ນຫັ້ນແຫຼະ ຈະໄດ້ໃຈເຮົາບໍ່ກໍມັນມີໄດ້ ໂດຍ ໃຈເຮົາຈະໄດ້ໃຈເຮົາເດ້ ແມ່ນຫັ້ນແຫຼະ ເຈົ້າກໍນອນກວ້າງຂວາງຄັກແມ່ເຖົ້າເອີຍ ຊ່ຳຊິນອນ ແມ່ນ ຄັນເຈົ້າຂັ້ນລະມັນຊິແຄບເຮືອນເຈົ້ານີ້ແມ່ເຖົ້າເອີຍ ແຄບແມ່ນ ເຮົາ ສຳລັບຄວາມຄິດລູກນະ ບໍ່ຢາກໃຫ້ຂັ້ນເດີແມ່ເຖົ້າເດີ ໂດຍ ຖ້າມາກໍນອນ ຊິເປັນຫຍັງເດ້ ແມ່ລູກກໍນອນນຳກັນພີ່ນ້ອງເອີຍ ນັ້ນນີ້ນຳໝູ່ນີ້ແຫຼະ ມັນແຄບ ໄມ່ຂັ້ນດອກ ວ່າ ໂດຍ ຊິຂັ້ນກໍນັ້ນແທ້ກໍເອົາຜ້າກັ້ງເອົາ ເຮີ້ຍນາ ແມ່ນຫັ້ນແຫຼະ ເຫັນມາກ ໂອດໄປຫັ້ນລະ ໂດຍ ໃຈເຢັນໆໄປລະ ອົດເອົາ ເຂົ້າໃຈແມ່ເຖົ້າເອີຍ ເຮົາເຂົ້າໃຈ ໃຈເຢັນໆ ຍາມເພິ່ນມຸດມາເພິ່ນ ແມ່ນຫັ້ນແຫຼະ ພວກເຮົາກໍແຕ່ໂຟກັສແຕ່ເຈົ້າຫັ້ນແຫຼະ ເຮົາອີ່ຕົນເຈົ້າ ພີ່ນ້ອງເອີຍເນາະ ຜູ້ເຖົ້າຫັ້ນຄິດວ່າບັ້ນປາຍຊີວິດອາຍຸຊ່ຳນີ້ ຢາກໃຫ້ມີບ່ອນນອນດີໆ ແມ່ນ ຄັນວ່າມາເຮັດທານກໍໃຫ້ນອນບ່ອນທີ່ວ່າມັນບໍ່ຮົ່ວໃສ່ຫົວ ແມ່ນ ຖ້າວ່າເມືອນອນເຮືອນປູນ ຄືເຮືອນແມ່ບິ້ງພໍ່ເພັດສ້າງໃຫ້ ກໍໄດ້ນອນບ່ອນຄັກ ພີ່ນ້ອງເອີຍ ໂດຍ ຖ້າວ່າລາວອັນນອນຢູ່ຫັ້ນ ກະຢ່າລາວແມ່ເຖົ້າເອີຍ ວ່າສິດຂອງລາວເດ້ ເຮົາກໍບໍ່ໄດ້ຖືສາລາວດອກເນາະ ແມ່ນ ບໍ່ພາມີມາຄູ່ມື້ພີ່ນ້ອງເອີຍ ຈັ່ງໃດບໍ່ພາມີກໍເຫັນເບິດຮູ້ເບິດຫັ້ນແຫຼະເນາະ ແມ່ນ ໂດຍ ເຮົາບໍ່ໄດ້ອັດຄັກແມ່ເຖົ້າເອີຍ ນີ້ເຫັນບໍ່ ມັນຍັງມີປ່ອງຢູ່ນີ້ ມັນລົມມັນກໍເຂົ້າຢູ່ນີ້ແຫຼະນີ້ ໂອ້ຍ ມັນຊິເຂົ້າບໍ່ ນັ້ນເຮົາໄປພຸ້ນລະ ນີ້ ມັນມີເຂົ້າດອກ ກາງວຽງກາງເວັນເຮົາກໍນັ່ງຢູ່ກະຫຼອກກະລ່າງຫັ້ນແຫຼະແມ່ເຖົ້າເອີຍ ນັ່ງໄປ ຂະໜາດເຮືອນເຈົ້າໂຕນັ້ນເຈົ້າຍັງອັດ ເຫັນບໍ່ຫະ ຫັ້ນ ເຫັນບໍ່ ຕູບເຈົ້າຫັ້ນແຫຼະຫະ ຍັງບໍ່ມີຮອດບ່ອນຜິວ ເຫັນບໍ່ ອັດລະ ຕິແຕ່ເຂົາບໍ່ຂຶ້ນໄດ້ຫັ້ນ ຂຶ້ນແລ້ວກໍອັດປະຕູໂລດໄດ້ຫັ້ນເນາະ. ອັດໂລດແຫຼະ. ເພິ່ນຂຶ້ນແລ້ວເພິ່ນກໍອັດໂລດພີ່ນ້ອງເອີຍ. ມັນຂຶ້ນກໍອັດໂລດແຫຼະ. ມີແຕ່ເບິ່ງແຫຼະແມ່ເຖົ້າເອີຍ ເວລາຂຶ້ນນີ້ ເຈົ້າຂຶ້ນຢູ່ນີ້ ນີ້ສົ້ນສັງກະສີນີ້ຢູ່ນີ້ຫະ ສົ້ນຢູ່ນີ້ ລະວັງເອົາ. ມັນເປັນໄປແລ້ວ. ລະວັງເອົາຫັ້ນແຫຼະ. ນີ້ແຫຼະ ຕໍ່ແຊັກລົງໄປນີ້ແຫຼະພີ່ນ້ອງເອີຍ ວ່າງພຸ້ນແຫຼະ ຖ້າວ່າວ່າງພີ່ນ້ອງເອີຍ. ເອີ ວ່າງພຸ້ນແຫຼະ. ທາງນີ້ກໍພື້ນທີ່ກວ້າງຢູ່ ຕໍ່ແຊັກລົງໄປນີ້ແຫຼະ ຕຽງເຕີງອີ່ຫຍັງກະ ລາວໄປກຽມຂຶ້ນນີ້ລະພີ່ນ້ອງເອີຍ. ກຽມ ແຊັກເອົາ ມານີ້ແຫຼະ ອ້ອມໆນັ້ນກໍໄດ້ຢູ່ດອກ. ໂດຍ ເພິ່ນຍັງສາກເມີນເພິ່ນຢູ່. ເດັກນ້ອຍກໍຫາຖ່າຍຄລິບທາງອື່ນແດ່ພີ່ນ້ອງເອີຍ. ເຮົາພັດບໍ່ມີແມ່ເຖົ້າເອີຍ ອຸປະກອນເຮົາ ອີກຢ່າງເຮົາກໍບໍ່ເປັນ ກໍ ແມ່ນ ບໍ່ເປັນ ເຮົາກະອາໄສຈັບບ່າຍຊ່ອຍໄດ້ຢູ່ດອກ ເຮັດຫຍັງກະ. ໂດຍ ເຄື່ອງເຈົ້າຫາເບິດເທົ່ານີ້ເນາະແມ່ເຖົ້າເນາະ. ເບິດເທົ່ານີ້. ເບິດເທົ່ານີ້ແຫຼະ. ນອນລະບາດນີ້ ມຸ້ງມ່ານກະອັນນັ້ນ ພໍໄດ້ກາງໄດ້ມັດ ມັດໄດ້ຢູ່ດອກ ເສົາຫຼາຍຢູ່ເນາະ. ເສົາໄມ້ແນບຫຼາຍຢູ່. ໂອ້ ບໍ່ແພ້ດອກ. ໂດຍ ມັດ ບໍ່ໄດ້ສາດແລ້ວຝົນບາດນີ້ພີ່ນ້ອງເອີຍ. ແມ່ນ ຫຼົບຄັກບໍ່ຄັກ ຊື້ແຜ່ນຫຼົບຄັກແນ່ມາຫຼົບໃຫ້. ແມ່ນ ບໍ່ໄດ້ສາດບໍ່ໄດ້ຫົວແລ້ວແມ່ເອີຍ. ຊິຫົວແລ້ວ. ໂດຍ ບາດນີ້ຊິລຸກນອນແລ້ວ ຝົນຕົກກໍ ໂອ້ຍ ພໍໄດ້ນອນ. ຝົນຕົກ ຢູ່ເທິງຫັ້ນເຈົ້າບໍ່ໄດ້ມີສາດບໍ່ ມາປູນີ້ແມ່ເຖົ້າ? ບໍ່ມີສາດບໍ່? ບໍ່. ນີ້ ສ່ວນວ່າເງິນແມ່ກິດສະນາ ຊີວິລິງ ພີ່ນ້ອງ ທີ່ເພິ່ນຢູ່ເຢຍລະມັນ ເພິ່ນໃຫ້ແມ່ຕູ້ມື້ນັ້ນນັ້ນ ລາວຊື້ພື້ນ. ແມ່ນ ສັ່ງຈັກລົດກໍຕູ້? ແມ່ຕູ້ວ່າສັ່ງສອງ ສອງລົດ. ສັ່ງສອງລົດ. ອັນພື້ນທີ່ວ່າເຂົາເຈົ້າໄປຕັດນີ້ຊິບໍ່? ໄປຕັດບ່ອນເຮົາເວົ້າວ່າລົດລະແສນຫັ້ນບໍ່ແມ່ເຖົ້າ? ນັ້ນແຫຼະ. ມັນກໍເຊົ່າເຮືອຄ່າລົດອີກໄດ້ ຈັກເພິ່ນຊິເອົາຫຼາຍເທົ່າໃດດອກ. ໂດຍ ເຈົ້າຊື້ພື້ນຫັ້ນລົດລະແສນເນາະ. ກໍຄັນເພິ່ນ ເຈົ້າຈ້າງໃຜຂັບໃຫ້ຫັ້ນແມ່ເຖົ້າ? ເອົາເຮືອສົ່ງຂັບເຮື. ມາຈ້າງລົດເທົ່າໃດຫະ? ຈ້າງລົດນີ້ກໍ 50 ເປັນລົດ 150,000 ເປັນລົດ 150,000 ອັນເກົ່າ. ເຈົ້າຄືບໍ່ຊື້ນຳລຸງສູນຊະແມ່ເຖົ້າ? ນັ້ນແຫຼະຂ້ອຍເວົ້າ. ເຈົ້າຄືບໍ່ຊື້ນຳລາວ? ຂ້ອຍຄິດໄດ້ ຄິດໄດ້ນີ້ເລີຍ ຊື້ນຳແຕ່ສູນດີກວ່າ ມັນມາສົ່ງຮອດພີ້ໂລດ. ຄືແມ່ເຖົ້າໄປຊື້ນຳລຸງສູນ ລາວເອົາມາໃຫ້ເຈົ້າຮອດເຮືອນ ເຈົ້າກໍບໍ່ໄດ້ໄປຕັດນຳລາວ. ບໍ່ໄດ້ໄປຕັດ. ອັນນີ້ເຈົ້າຊິເສຍທັງຄ່າລົດ ຄ່າຊື້ພື້ນ ເຈົ້າໄດ້ໄປເອົາຂຶ້ນເອງ ຍັງວ່າ ຫຼືວ່າເຂົາເອົາມາໃຫ້ເຈົ້າບໍ່? ເອີ ບໍ່ສົ່ງ ເອົາ ມັນເອົາມາເຮີ ຈັກມັນເອົາມາເຮີ ມີເຮີດອກ. ບັດນີ້ຄ່າຈ້າງຜູ້ແກ່ກໍ 50,000 ຕໍ່ລົດ ສອງລົດກໍ 100,000 ບັດນີ້ເຈົ້າໄປຊື້ພື້ນເຈົ້າສອງຖ້ຽວ ເຈົ້າໄດ້ລົດໜຶ່ງ. ຜູ້ຂັບອີກເດ້ ຍັງວ່າ. ອັນລູກແນະນຳໃຫ້ຊື້ນຳລຸງສູນໂລດແມ່ເຖົ້າເອີຍ. ຢ່າວ່າໄປຊື້ລຸງສູນ. ໂດຍ ໄປສັ່ງລຸງສູນ ຢ່າ ເທົ່ານັ້ນ ບໍ່ຄິດນະ. ໂດຍ ກີ້ນີ້ເຫັນເພິ່ນແລກນຳປ້າແກ້ວ ພີ່ນ້ອງ ອັນ 300 ຫັ້ນໄດ້ 205,000 ເນາະ. ແມ່ນ 10,000 ເພິ່ນໃຫ້ 10,000. ໂດຍ ເພິ່ນໃຫ້ 10,000 ເລີຍ. ເພິ່ນໃຫ້ 10,000 ເລີຍ. ເພາະວ່າເງິນແບບໃບລະ 100 ແບບນີ້ນະ ເຣດຊິຕ່ຳແດ່ພີ່ນ້ອງ ຄັນລວມເປັນ 1,000 ບາດ ເຮົາໄປແລກນະ ເຮົາຊິໄດ້ເຣດສູງແດ່ ຄັນອັນແລກເທື່ອລະ 100 ນີ້ກໍຈະໄດ້ປະມານ 100 ໜຶ່ງກໍຊິໄດ້ປະມານ 60 65 66 ປະມານນີ້ແຫຼະເນາະ. ຊື້ນຳລຸງສູນກໍດີແມ່ເຖົ້າເອີຍ. ຍັງວ່າຢູ່ ຊື້ນຳລຸງສູນເດ້. ຄັນອັນນີ້ເອົາໄປເອົາໃຫ້ ໄປແກ່ໃຫ້ຢູ່ ມຂ ນີ້ຫັ້ນ ແມ່ນເອົາລົດໃຜ ປ້ານາງບໍ່ ຫຼືລົດປ້າບົນບໍ່? ລົດແມ່ບົນ. ແມ່ບົນພັດຊື້ລົດເລີຍແຮງ ບັກສົ່ງແກ່ກະ ຄ່າບັກສົ່ງຂັບມາເຮີ ເພິ່ນກໍໄປເອົາເງິນ ຂັບລົດຫັ້ນນະ. ເຮີແກ່ເຮີ ບັກສົ່ງທີ່ໄທຂັບນັ້ນ ເອົາມາເຮີ. ໂດຍ ນັ້ນ ໂຕໄປເຮີຄ່າຄົນນີ້ ຄົນກະຍັງ 20,000 ຢູ່. ໂດຍ 20,000 ກະເຊົ່າລົດ ແບບນີ້ຫັ້ນ ຫົວອົກບ່າວພາມີແຕ່ກີ້ ພີ່ນ້ອງເອີຍ ຢາກໃຫ້ພີ່ນ້ອງນະ ເຂົ້າໃຈຫົວອົກອັນດຽວກັນ ແຕ່ບ່າວພາມີຍັງນ້ອຍພີ່ນ້ອງ ຕັ້ງແຕ່ແມ່ເຖົ້າບ່າວພາມີລ້ຽງບ່າວພາມີແຫຼະ ໝູ່ໄດ້ຟືນຫຼາຍ ແຕ່ວ່າເຮົາຫັ້ນບໍ່ມີ ພີ່ນ້ອງເອີຍ ແຕ່ກີ້ຫັ້ນ ບໍ່ມີແນວແກ່. ອັນນີ້ກະ ແມ່ນໆ ຄິດເຫັນຫົວອົກແມ່ຕູ້ຄຳເນາະ ເວົ້າແລ້ວກໍຊິໄຫ້. ຄິດເຫັນແມ່ເຖົ້າເອີຍ ເຮົາຄິດເຫັນ ເພາະວ່າເຮົາເຄີຍຜ່ານຈຸດນັ້ນມາ. ກໍແມ່ນ ເຫັນໝູ່ໄດ້ຟືນຫຼາຍ ແຕ່ວ່າເຮົາຫັ້ນຢາກໄດ້ ແຕ່ບໍ່ມີແນວແກ່ ແລ້ວກໍເຮັດບໍ່ໄດ້ຫັ້ນນະ ກັບມີແຮງແດ່. ແລ້ວມາທຽບໃສ່ຄືແມ່ຕູ້ຄຳຕອນນີ້ຫັ້ນນະ ອາໄສລູກອາຫຼານກໍປະມານສ່ຳນັ້ນຫັ້ນນະ. ແມ່ນ. ເຮົາຫາບໍ່ເປັນແມ່ເຖົ້າເອີຍ ບໍ່ເປັນຂັບ ບໍ່ເປັນຂັບລົດ. ຊື້ໄປຫັ້ນແຫຼະ ເຮັດສ່ຳແຮງສ່ຳເຫື່ອສ່ຳແຮງ ແມ່ເຖົ້າເອີຍ. ສ່ຳເຫື່ອສ່ຳແຮງ. ອັນໃດມັນໜັກໃນຊີວິດເຈົ້າ ເຈົ້າກໍປ່ອຍວາງເດີແມ່ເຖົ້າເດີ. ອັນໃດທີ່ວ່າເຈົ້າຍັງຫາບຢູ່ ມັນໜັກໃນຊີວິດເຈົ້າ ໃຫ້ເຈົ້າປ່ອຍວາງ. ໜັກແຫຼະ. ມັນຊິເປັນທຸກແມ່ເຖົ້າເອີຍ. ເປັນທຸກຫາບ ໜັກຢູ່ຫັ້ນແຫຼະ. ໃຫ້ເຈົ້າຢູ່ແບບ ເຮົາມີສ່ຳໃດ ກິນສ່ຳໃດກໍກິນສ່ຳນັ້ນແມ່ເຖົ້າເອີຍ. ແມ່ນ. ຄືກັບໄປໂບດ ສິ່ງທີ່ວ່າແມ່ເຖົ້າໄປ ເຮົາກໍເສຍເນາະ ເທື່ອລະແສນສອງແສນແມ່ເຖົ້າເອີຍ. ແມ່ນ. ຄັນມັນໜັກໂພດ ເຫິງໆ ເຈົ້າກໍຈັ່ງໄປເທື່ອໜຶ່ງ. ໂອ້ຍ 30 ໄປເທື່ອໜຶ່ງ. ເຈົ້າໄປເທື່ອໜຶ່ງ ເພາະວ່າເຈົ້າໄປເຈົ້າກໍມີລາຍຈ່າຍ. ແມ່ນ. ລາຍຈ່າຍກໍຊື້ເອົາກິນນັ້ນແຫຼະ ຜັກຫຍ້າເພິ່ນ. ແມ່ນ. ໄປທີ່ນີ້ນັ້ນມີຊື້ເພິ່ນ. ຍ່າງໄປຍ່າງມາອີກ. ຍ່າງໄປພີ້ອີກກໍໄກປານນັ້ນ. ແມ່ນ. ໄປຫານີ້ນັ້ນກໍເຮີ 50. ໄປເຂົາອີ່ຕົນຄົນໃນຫັ້ນຫຼາຍບໍ່ແມ່ເຖົ້າ ຄົນໃນຫັ້ນນະ? ຫຼາຍແຫຼະ. ເຕັມໂບດນັ້ນແຫຼະ. ໂດຍ ໂດຍ. 40 50 ພຸ້ນແຫຼະ. ໂດຍ. ອີນັ້ນນະ ຊື່ຍາຊິມືເອົາ 50 ມືຈ້າງລົດມືແມ່ເຖົ້າ ໄປຫາກ່ອນນີ້ຊື່ ນາງອັນແດງເວຈັນຊຳລານຖືແສນໜຶ່ງ. ອັນນັ້ນຖືໃຫ້ ນາງພອນວິໄລກໍຄືຊາວໜຶ່ງ ນາງຖືກໍໄດ້ແສນປາຍ ພໍໄດ້ຊື້ກິນກໍຊ່ອຍຫັ້ນນະ. ໂດຍ. ບັດນີ້ເຮົາມາລົງທຶນຊື້ຟືນພີ່ນ້ອງເອີຍ ຊື້ຟືນຊື້ໄມ້ ລົງທຶນຊື້ໄມ້ເຜົາ ແລ້ວກໍຕ້ອງສ່ຽງອີກວ່າເຕົານີ້ຫັ້ນ ມັນຊິໄໝ້ບໍ່ ຫຼືວ່າຈັ່ງໃດ. ແມ່ນ. ຖ້າວ່າຖ່ານເບິດກໍຕ້ອງຍ່າງເມືອນອນເຮືອນໃໝ່ພີ່ນ້ອງເອີຍ. ແມ່ນ. ຖ້າວ່າເຜົາຖ່ານກໍຍ່າງມານອນພີ້ ນອນຢູ່ຕູ້ພີ້. ອັນນີ້ເຮັດບ່ອນໃຫ້ນອນເຜົາຖ່ານ. ແມ່ນ. ໂດຍ. ຈະວ່າແນວໃດເນາະ ຄົນເຮົາມັນເລືອກເກີດບໍ່ໄດ້ພີ່ນ້ອງເອີຍເນາະ ໃຜກໍຢາກມີຊີວິດທີ່ດີ ແລະ ມີຄອບຄົວທີ່ໝັ້ນຄົງ. ແມ່ນ. ຄົນເຮົາມັນໄດ້ແຕ່ຊ່ຳນີ້ແມ່ເຖົ້າເອີຍ. ແມ່ນ ເກີດມາຊ່ຳນີ້ແຫຼະ. ຄືກັບເຮົາ ເຮົາກໍເລືອກຈາກທີ່ມີພໍ່ແມ່ພ້ອມ ພ້ອມແມ່ເຖົ້າ ພ້ອມແມ່ ພໍ່ເຖົ້າ ແມ່ ພໍ່ເຖົ້າແມ່ເຖົ້າ. ພໍ່ແມ່ເຮົາກໍຢາກມີ ພໍ່ແມ່ກໍຢາກມີນະ. ມີພໍ່ມີແມ່ນະ ຄືຊິສະບາຍໃຈ. ແມ່ນ. ໄດ້ເງິນໄດ້ຄຳກໍຫັ້ນນາ. ແມ່ນ. ກໍຄິດແນວນັ້ນ. ແມ່ນແຫຼະ. ແຕ່ເຮົາກໍເລືອກທີ່ຈະເອົາໂຟກັສ ຄືຢູ່ນຳແມ່ເຖົ້າກໍເອົາ ມັນກໍມີຄວາມສຸກຫັ້ນນະ. ແມ່ນ. ຄືເລື່ອງພໍ່ແມ່ເຮົາກໍຢ່າ ເພິ່ນກໍໄປຕາມເວນຕາມກຳເພິ່ນ. ແມ່ນ. ຄິດວ່າເຮົາ ຊາດແຕ່ກີ້ເຮົາອາດຈະພັດພາກອີ່ຫຍັງໄປສັກຢ່າງແຫຼະແມ່ເຖົ້າເອີຍ. ແມ່ນ. ມາຊາດນີ້ເຮົາກໍຈັ່ງບໍ່ໄດ້ຢູ່ນຳພໍ່ແມ່ ແລ້ວກໍພໍ່ແມ່ກໍບໍ່ມີຫັ້ນນະ. ແມ່ນ. ເພິ່ນກໍຢູ່ສ່ວນຂອງເພິ່ນ ເຮົາກໍຢູ່ສ່ວນຂອງເຮົາ. ແມ່ນ. ຄືກັບແມ່ຕູ້ນີ້ແຫຼະ. ແມ່ນ. ອັນນັ້ນລູກຈັ່ງບອກແມ່ເຖົ້າວ່າ ອັນໃດທີ່ວ່າມັນໜັກແຮງໃນຊີວິດ ເຫຼືອບ່າແມ່ເຖົ້າເອີຍ ເຈົ້າຫາບມາດົນແລ້ວເຈົ້າກໍວາງ. ອັນໃດທີ່ວາງໄດ້ແມ່ເຖົ້າກໍປົງ. ແມ່ນ. ເພາະວ່າຊີວິດແມ່ເຖົ້າເອີຍ ອາຍຸຊ່ຳນີ້ແຫຼະ ຄັນເຈັບເປັນມາກໍຈັກໃຜຊິເບິ່ງລາວພີ່ນ້ອງເອີຍ. ແມ່ນ. ຈັກໃຜຊິເບິ່ງ ຈັກໃຜຊິດູແລ. ລູກກໍຫາກຄິດໄດ້ແມ່ເຖົ້າຢູ່ນີ້ ໂອ້ຍ ຍາມໄປຄົບມາກິນມາ ລູກຊຸມຢູ່ນຳກະເປັນແນວນັ້ນລະ. ເຮັດກິນກະມີເປັນ ກູຈະໄດ້ຜູ້ເຮັດກິນເດ້ວ່າ ຄິດໄປໄດ້ແມ່ຕູ້ກະ ຢູ່ຈະໄດ້ລູກພ້ອມລູກເພງ ພາກັນຢູ່ນຳກັນ ເຮັດຄົບເຮັດກິນກໍກິນ ແຄ່ໃດໂຕໄປເຮັດກິນກະຍາມ ຈັກຄວັນໄຟເຮົາຕາ ຈັກຂີ້ມູກ ຈັກນ້ຳຕາ ຢ່າງຍໍຢ່າງບາງຄວັນນະ. ແມ່ນຫັ້ນແຫຼະ. ຄວັນໄຟກໍເຍາະເຮົາ ເຮັດໃຫ້ນ້ອຍຕາໄດ້ເຮັດໄດ້ກິນອະໄລ. ແມ່ນຫັ້ນແຫຼະ ແມ່ເຖົ້າເອີຍ. ຍາມດີແມ່ເຖົ້າມີເຮັດເດ້ ກິນມື້ແລງ ຢ່າ ມີໄດ້ກິນກໍນອນ ເຮັດກາງເວັນແລ້ວກໍແລ້ວ ເຮັດໄວ້ກິນມື້ແລງ ເພາະວ່າຄວັນໄຟແລ້ວບໍ່ເຫັນຮຸ່ງ ພີ່ນ້ອງເອີຍ. ຄວັນໄຟມີເຫັນຮຸ່ງ. ອັນນັ້ນຫັ້ນ ໃຫ້ແມ່ຕູ້ຕາກແລ້ວເອົາມາໄວ້ພີ້ເດີຕູ້ເດີ. ໂດຍ ໄຟຫັ້ນມັນມາໄຕ້ມາເຍືອງໃຫ້ມັນເຫັນຮຸ່ງກາງຄືນ. ແມ່ນ ຕາກໄດ້ເດ້. ລາວກະທີ່ບໍ່ໃຊ້ຫັ້ນ ມື້ກ່ອນຫັ້ນກະຢາກເອົາມາໄຕ້ຢູ່ເຮືອນຕູບໂຕນີ້ແຫຼະພີ່ນ້ອງ. ແພງເນາະ. ແມ່ນ. ເພິ່ນໄດ້ແນວໃໝ່ແລ້ວກໍແພງ ຂອງໃໝ່ແລ້ວກໍແພງ. ອັນນັ້ນກໍຍັງຊິຍ້າຍມາຢູ່ເດ້. ປະແລ້ວຫັ້ນ. ຕົວໄຕນະ. ໂອ້. ຄັນລາວມີອັນເຮືອນຄົວ ລາວກໍຊິຍ້າຍມາເຮັດຂອງລາວເອງພີ້ແຫຼະເນາະ ແມ່ເຖົ້າເນາະ. ໂດຍ. ຍ້າຍມາເຮັດ ມັນກໍກວ້າງພີ່ນ້ອງເອີຍ ນີ້ເນາະ. ໂດຍ. ນີ້ ພື້ນທີ່ລາວກໍກວ້າງເດ້. ເປັນຈັ່ງບຸນພີ່ນ້ອງເອີຍ ບຸນໃຫຍ່ເດ້ ຊ່ອຍເຫຼືອຄົນເຖົ້ານີ້. ໂດຍ. ບຸນໃຫຍ່ພີ່ນ້ອງເອີຍ. ໄວລຸ້ນຍັງບໍ່ມີເຫື່ອມີແຮງແດ່ ຄືຊຸມເຮົາກໍໄດ້ທຸກຢູ່ ແຕ່ວ່າອັນ ກໍຍັງເຮັດໄດ້ເນາະ. ຍັງເຮັດໄດ້ ຍັງໜຸ່ມ. ໂດຍ. ມີແຮງ ແມ່ເຖົ້າ ເໝິດແຮງລະ. ໝົດແຮງແລ້ວຜູ້ເຖົ້າ. ເໝິດຄັກແລ້ວ. ຄືກັບເດັກນ້ອຍແຫຼະພີ່ນ້ອງ ສ່ຳເດັກນ້ອຍປີ 2 ປີຫັ້ນແຫຼະ ຄິດແບບນັ້ນຊະ. ແມ່ນນະ. ໂດຍ. ຈຳມັນ ໄປກໍໂດນພຸ້ນໂດນພີ້ລະ. ຄືຫັ້ນແຫຼະ ຄືພື້ນນະ ມີແຕ່ຊື້ນຳລຸງສູນແຫຼະແມ່ເຖົ້າເອີຍ. ເຈົ້າຈັ່ງບໍ່ໄດ້ໄປຂົນຂຶ້ນລົດ ຂົນມັນກໍບັກໄກໆນີ້ ເພື່ອເຈົ້າຊິໄປຮອດພຸ້ນ. ໄກແລ້ວ ເພິ່ນຊິຍ່າງໄປອີກ. ລົດລາງອີກໄປແມ່ເຖົ້າເອີຍ. ເຈົ້າຊື້ນຳຫັ້ນ ມີແຕ່ຄັນເຈົ້າເຫັນລາວແລ້ວ ເຈົ້າກໍບອກໃຫ້ລາວມາສົ່ງໃຫ້ ກໍບອກລາວວ່າ ເອົາແມ່ນ້ອຍເດີມາໃຫ້ແມ່ເຖົ້າ ກໍວ່າຈັ່ງຊີ້ແຫຼະ. ເອົາແມ່ນ້ອຍ ມັນກໍເອົາແມ່ນ້ອຍ ເວົ້າເອົາແມ່ໃຫຍ່ເດີ ກໍແມ່ໃຫຍ່ໄປເລີຍລະ ຊ່ຳເຮົາຍັງໄດ້ ມັນກໍເອົາຊ່ຳນັ້ນ. ບັດນີ້ຄືເຈົ້າເອົານຳເຂົານີ້ ຄັນເຈົ້າໃຫ້ເພິ່ນຂົນຂຶ້ນລົດໃຫ້ເຈົ້າ ຄັນເຂົາເອົາແມ່ໃຫຍ່ ເຈົ້າກໍຊິບໍ່ພໍບັດນີ້ ເພາະວ່າພື້ນເຈົ້າມັນເຖິງຂັ້ນທີ່ວ່າອັນຊ້ອນແມ່ນ້ອຍແມ່ນບໍ່? ແມ່ນ. ອີກຢ່າງຢູ່ພຸ້ນ 150,000 ເຈົ້າກໍບໍ່ໄດ້ຈ້າງຄົນແກ່ ບໍ່ໄດ້ຈ້າງອັນນັ້ນ ຢູ່ນຳກັນເລີຍ. ນີ້ເຈົ້າໄດ້ຈ້າງສອງຕ່າວໄດ໋ ເຂົາເອີ້ນນີ້ ໃຫ້ແມ່ເຖົ້າເອີຍ. ສອງອັນນັ້ນ. ສອງເທື່ອຈ້າງ ພີ່ນ້ອງເອີຍ. ສອງເທື່ອຈ້າງນະ. ຈ້າງຄົນຂັບ ຈ້າງລົດແກ່ ຊື້ພື້ນ. ຊື້ພື້ນ. ອ້າວ ມີແຕ່ວ່ານອນຫັ້ນແຫຼະແມ່ເຖົ້າເອີຍ. ໂດຍ. ມື້ແລງກໍນອນ ແລງກໍນອນ ຄ່ອຍຂຶ້ນຄ່ອຍລົງຫັ້ນແຫຼະ. ເຮົາກໍມາຖ່າຍໃຫ້ຜູ້ໃຫຍ່ໃຈດີໃຈບຸນເບິ່ງແມ່ເຖົ້າເອີຍ. ໂດຍ. ຫຼັກໆກໍຄືແມ່ບຸນທະວີພີ່ນ້ອງເອີຍ ແລ້ວກໍແມ່ບິ້ງ ພໍ່ເພັດ ແປ້ນນີ້ໃຫ້ເປັນເງິນຂອງແມ່ບິ້ງເດີແມ່ເຖົ້າເດີ. ໂດຍ. ລູກບິ້ງລູກເພັດເຈົ້າຫັ້ນແຫຼະ. ໂດຍ. ແລ້ວກໍເປັນຝາກະຈົງກະຈາດ ພວກນັອດ ພວກແນວໝອກແນວມຸງອີ່ຫຍັງຕ່າງໆຫັ້ນແຫຼະ ຊື້ແນວກິນແນວຢູ່ ກໍເປັນເງິນແມ່ວີ. ໂດຍ. ໂດຍ. ກໍອອກຄວາມຄິດເຫັນຊິເຮັດຕູບໃຫ້ນີ້ກໍແມ່ບຸນທະວີເພິ່ນອີ່ຕົນພີ່ນ້ອງເອີຍ. ໂດຍ. ເອົາຊະ ປະມານນີ້ເດີຕູ້ເດີ. ໂດຍ. ໂດຍ. ພຸ້ນແຫຼະ ໃຫ້ເດັກນ້ອຍວ່າງພຸ້ນແຫຼະ ເຂົາຊິມາເຮັດໃຫ້ຢູ່ແມ່ເຖົ້າເອີຍ. ໂດຍ. ພໍໄດ້ນອນແລ້ວພີ່ນ້ອງເອີຍ. ກວ້າງຄັກແລ້ວ ບາດນີ້ພິກຄີງກໍສະບາຍ ໄຄກວ່າຕົວເກົ່າຫຼາຍເທົ່າແລ້ວພີ່ນ້ອງເອີຍ. ຄັກແລ້ວບາດນີ້. ຍາມກັນເດີ ໃຫ້ເຈົ້າລູກພີ່ກັນລົງມານອນນຳ ຂໍໂທດ ມານອນນຳ ນີ້ ພີ່ນ້ອງເອີຍ. ອັນນີ້ຫັ້ນລາວປົກໄວ້ສາກ່ອນ ມັນບໍ່ມີບ່ອນກາງບ່ອນຮິງ ເຮັດຈັ່ງໃດ ບັນໄດກະແບບນີ້ໄປສາກ່ອນແມ່ເຖົ້າເອີຍ ບັນໄດກໍໄດ້. ໂດຍ. ໂດຍ. ບໍ່ໄດ້ຄືນະ ອັນຖົງບໍ່ເກັ່ງ. ແໜ້ນໜາແລ້ວບາດນີ້ ແໜ້ນອັນຕັນພີ່ນ້ອງເອີຍ. ລວມຕ້ອງກໍບໍ່ເພື່ອນຄືເພິ່ນວ່າແຫຼະ. ເຮັດເຮືອນ ເອົານັອດຍິງສອງຖົງກໍບໍ່ໄດ້ເບິດພີ່ນ້ອງເອີຍ ຍັງເຫຼືອຢູ່ ແລ້ວກໍເຫຼືອບໍ່ຫຼາຍປານໃດ. ແໜ້ນໜາຄັກ. ອັນນີ້ແມ່ນດ້ານຂ້າງເນາະ ມັນປິດຄັກ ມັນພັດຊິຮ້ອນພີ່ນ້ອງເອີຍ. ເອົາສ່ຳນີ້ແຫຼະ ຄົນເຂົ້າບໍ່ໄດ້ດອກ. ມື້ຄືນນີ້ກໍພາກັນລຸຍ. ນີ້ແມ່ນດ້ານຂ້າງທາງທາງພີ່ນ້ອງເອີຍ. ຄັນຊິເອົາທາງຂຶ້ນທາງພີ້ ມັນພັດທາງໃຫຍ່ໂພດຫັ້ນນະ ກັບຝົນມັນກໍຊິສາດມາ ທາງຂ້າງທາງທວນເນາະ ຂ້າງນີ້ທາງທວນ ເພິ່ນເອີ້ນວ່າທວນພີ່ນ້ອງ. ທາງນີ້ພັດດ້ານໜ້າ ດ້ານໜ້າ ຄັນຊິຂຶ້ນທາງພີ້ມັນຕ່ຳໂພດ ເຮົາເລີຍຂຶ້ນຂ້າງທາງນັ້ນ. ຕະກີ້ເພິ່ນຍ້າຍອອກມານີ້ພີ່ນ້ອງເອີຍ. ເອົ້າ ວ່າບໍ່ອັນມ້າງຂອງລາວດອກວ່າ ລາວກໍເກັບເຂົ້າຄືນພີ່ນ້ອງເອີຍ. ອັນຜ້າອັນບັດນີ້ກະມັນຂາດແລ້ວພີ່ນ້ອງເອີຍ. ບ່າວພາມີໃຫ້ ຢາກໃຫ້ແມ່ຕູ້ຢູ່ແບບສະດວກສະບາຍ. ຕຽງນີ້ກໍໄຄແຕ່ມີຮົ່ມແມ່ເຖົ້າເອີຍ. ຄັນມັນໃບມັນຫຼາຍກວ່າເກົ່າຫັ້ນ ກໍຊິໃຫ້ເດັກນ້ອຍຂຶ້ນພັນໃຫ້. ອັນນີ້ຫັ້ນພໍໄດ້ຮົ່ມນັ່ງຫຼິ້ນກາງວຽງກາງເວັນພີ່ນ້ອງເອີຍ. ແຕ່ວ່າບ່ອນນີ້ຫັ້ນບໍ່ໄດ້ເຜົາແລ້ວຖ່ານເນາະ. ຄັນເຜົາກໍຊິຢູ່ບໍ່ໄດ້ ເພາະວ່າພໍ່ຕູ້ຄູນລາວກໍຊິຍ້າຍພີ່ນ້ອງເອີຍ. ເຕົາຖ່ານລາວພຸ້ນ ລາວໄປເຜົາທາງຫຼັງບ້ານລາວພຸ້ນແຫຼະ ທາງຫຼັງຕູບລາວພຸ້ນແຫຼະພີ່ນ້ອງເອີຍ. ເອົາເນາະ ສຳລັບຄລິບນີ້ກະບ່າວພາມີມາອັບເດດໃຫ້ກາງວຽງກາງເວັນເນາະພີ່ນ້ອງເນາະ ມາໃຫ້ເບິ່ງ. ກະລືມບໍ່ໄດ້ກະທາງແມ່ຕູ້ບຸນທະວີພີ່ນ້ອງເອີຍ ແລ້ວກະພ້ອມດ້ວຍແມ່ບິ້ງພໍ່ເພັດນັ້ນແຫຼະ ທີ່ວ່າຊົດຊ່ອຍກັນເຂົ້າມາເນາະ. ແມ່ຕູ້ວີກໍໃຈບຸນໃຈກຸສົນພີ່ນ້ອງເອີຍ ເພິ່ນໃຈກວ້າງໃຈຂວາງເນາະ. ຂໍໃຫ້ແມ່ຢູ່ດີມີແຮງເດີແມ່ເອີຍ. ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ທີ່ວ່າໄດ້ຊົດຊ່ອຍແມ່ຕູ້ເຂົ້າມາ. ຕອນນີ້ກໍເບິດງົບແລ້ວພີ່ນ້ອງເອີຍເນາະ. ໂດຍ ຍັງຕໍ່ເຊຍເບື້ອງນັ້ນແຫຼະກັບທາງຂຶ້ນບັນໄດ. ໂດຍ ຈັ່ງໃດກະຂອບບຸນຂອບຄຸນພໍ່ໆແມ່ໆທີ່ໃຫ້ກຳລັງໃຈບ່າວພາມີພີ່ນ້ອງເອີຍ. ໂດຍທີ່ເຮົາກໍບໍ່ໄດ້ໄດ້ລາຍໄດ້ຫຍັງພີ່ນ້ອງເອີຍ. ຖ່າຍແມ່ຕູ້ມັນກະ ຄລິບເຮົາກໍຂຶ້ນບໍ່ໄດ້ຫຼາຍ ແຕ່ເຮົາກໍຊ່ອຍດ້ວຍຈິດໃຈບໍລິສຸດພີ່ນ້ອງເອີຍ ຊ່ອຍໄປ. ຊ່ວງນີ້ບ່າວພາມີກໍວິວຕົກແຮງ ພີ່ນ້ອງກະເກັບຫ້າເກັບສິບໄປກໍບໍ່ໄດ້ວ່າພີ່ນ້ອງເອີຍ. ເຮົາກໍຕັ້ງໃຈຊ່ອຍ ຊ່ອຍກໍໃຫ້ມັນແລ້ວມັນທົ່ວພີ່ນ້ອງເອີຍ ເຮົາກໍຈັ່ງໄປເຮັດແນວໃໝ່ເນາະ. ໂດຍສຳລັບຄລິບນີ້ກໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານເດີພີ່ນ້ອງເດີ. ຈັ່ງໃດເບິ່ງຄລິບໃຫ້ ແລ້ວກໍຢ່າລືມເບິ່ງໂຄສະນາໃຫ້ພ້ອມພີ່ນ້ອງເອີຍ. ຖ້າຮັກແພງກໍເບິ່ງຄລິບໃຫ້ແຫຼະພີ່ນ້ອງເອີຍ ແລ້ວກໍຄອມເມັນເນາະ. ໂດຍ ໃຫ້ກຳລັງໃຈ ຂໍກຳລັງໃຈພີ່ນ້ອງ. ໂດຍ ໄປ ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ພົບພໍ້ກັນຄລິບໜ້າເດີເນາະ. ສຳລັບຄລິບນີ້ສະບາຍດີພີ່ນ້ອງ.